ເຮັດວຽກໄດ້ແຄ່ເດືອນດຽວກໍມີເງິນຊື້ໂທລະສັບໃໝ່ແລ້ວ. ຫຼາຍຄົນຄືຊິຄິດວ່າເງິນເດືອນຄືຊິໄດ້ຫຼາຍເນາະ, ແຕ່ຄວາມຈິງບໍ່ແມ່ນເລີຍ. ໂທລະສັບເຄື່ອງນີ້ເຮົາບໍ່ໄດ້ຊື້ສົດ, ແຕ່ວ່າເຮົາໃຊ້ເປັນການຜ່ອນ. ຫຼາຍຄົນທີ່ມາເຮັດວຽກໃນເກົາຫຼີອາດຊິບໍ່ຮູ້ວ່າເຮົາສາມາດຜ່ອນໂທລະສັບໄດ້. ເຖິງແມ້ວ່າເຮົາຫາກໍຈະມາກໍສາມາດຜ່ອນໄດ້. ຂ້ອຍເອງກໍເປັນຄົນໜຶ່ງທີ່ຫາກໍຈະມາເຮັດວຽກໄດ້ພຽງແຄ່ 1 ເດືອນ. ເອກະສານໃຊ້ພຽງແຄ່ສາມຢ່າງກໍສາມາດຜ່ອນໄດ້ແລ້ວ. ບໍ່ໄດ້ຫຍຸ້ງຍາກ, ຂັ້ນຕອນງ່າຍ, ມັກລຸ້ນໃດກໍສາມາດເລືອກໄດ້ເລີຍ. ສາເຫດທີ່ຂ້ອຍຕ້ອງປ່ຽນໂທລະສັບໃໝ່ກໍຄື ໂທລະສັບໜ່ວຍເກົ່າທີ່ຂ້ອຍໃຊ້ເປັນ iPhone 13 ມີອາການແບັດໄຫຼເນື່ອງຈາກການໃຊ້ງານມາຫຼາຍປີ. ຊາກມື້ໜຶ່ງສາມສີ່ເທື່ອທຸກຄົນ, ອອກໄປໃສກໍຫຍຸ້ງຍາກ, ຕ້ອງພົກແບັດສຳຮອງໄປຕະຫຼອດ. ພໍດີເລື່ອນແອັບດຳໄປ ແລ້ວເຫັນຊ່ອງຄົນໄທທີ່ຢູ່ເກົາຫຼີ ກໍເລີຍວ່າທັກໄປຖາມເພິ່ນວ່າຄົນລາວສາມາດຜ່ອນໄດ້ບໍ່? ເພິ່ນກໍຕອບມາວ່າໄດ້, ກໍເລີຍນັດວັນ ແລະ ເວລາເຂົ້າໄປເບິ່ງສິນຄ້າ. ເຂົ້າໄປກໍບໍ່ມີຫຍັງທຸກຄົນ, ເຂົ້າໄປເພິ່ນຈະຖາມເລີຍວ່າສົນໃຈສິນຄ້າໂຕໃດ, ຈາກນັ້ນກໍເຂົ້າໄປເລືອກໄດ້ເລີຍ. ຫຼັງຈາກເລືອກແລ້ວ ເພິ່ນກໍຈະຖາມວ່າເອກະສານເອົາມາຄົບບໍ່? ຖ້າເອົາມາຄົບກໍດຳເນີນການເຮັດເອກະສານກັນເລີຍ. ໃຊ້ເວລາບໍ່ພໍ 10 ນາທີກໍໄດ້ເຄື່ອງແລ້ວທຸກຄົນ. ແຕ່ລືມບອກໄປວ່າ ສຳລັບໃຜທີ່ບໍ່ສະດວກມາຫາຮ້ານເພິ່ນເນາະ, ເພິ່ນກໍມີບໍລິການຈັດສົ່ງຟຣີ, ຂໍພຽງແຄ່ສົ່ງເອກະສານອອນລາຍ. ແຄ່ນີ້ເຮົາກໍມີໂທລະສັບໃໝ່ໃຊ້ກັນແລ້ວທຸກຄົນ. ງ່າຍບໍ່?